ສະບາຍດີເນາະ, ມື້ນີ້ກໍວັນທີ 1 ເດືອນ 10 2019 ເນາະ, ຊິມາອັບເດດໄອ້ເວັບລົງທຶນທີ່ຂ້ອຍໄດ້ລົງທຶນໄປເນາະ. ຖອນມາແລ້ວສອງເທື່ອເນາະ, ເທື່ອນີ້ຈະເປັນເທື່ອທີສາມ. ເຮົາມາເບິ່ງກັນເລີຍເນາະວ່າມັນຍັງຊິຈ່າຍປົກກະຕິຢູ່ບໍ່ ວິທີການຖອນເນາະ. ຕອນນີ້ມີຍອດຢູ່ 10,000 ຊາໂຕຊິເນາະ. ເຮົາຊິມາຖອນເລີຍເນາະ. ເບິ່ງເລກກະເປົາກ່ອນ 3HNR ເນາະ, ຖືກຕ້ອງ. ໃສ່ຈຳນວນເງິນທີ່ຖອນເລີຍ 0.0023. ຢືນຢັນເລີຍເນາະ. ໂອ້ 245. ຫາເງິນໃຫ້ສະແປດຜັກບຸ້ງລາວ ບໍ່ຄ່ອຍເດີ. ຖອນເງິນເສັດສິ້ນ ຈຸບ ຫາຍທັນທີ. ຊິມາເບິ່ງ ຕຶບ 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 ຖອນໄປແລ້ວສາມເທື່ອເນາະ, ຖອນໄປແລ້ວສາມເທື່ອ. ດຽວລໍແປັບໜຶ່ງ ແປັບໜຶ່ງ. ເອົາມາແລ້ວກໍວິດດຣໍປະຫວັດ. ປະຫວັດ ປະຫວັດ ປະຫວັດ. ສາທຸ ຂຶ້ນແລ້ວເນາະ ສາມເທື່ອ. ເທື່ອທີສາມ ວັນທີ 1 ເນາະ. ໄດ້ເງິນຄ່າກຸ້ງເຂົານີ້ ຄ່າກຸ້ງແນ່ນອນ ຄ່າກຸ້ງເຈົ້າ ຕົວແນ່ນອນເນາະ ໃຫ້ເຈົ້າ. ເຂົ້າໄປເບິ່ງຢູ່ຄອຍເບດເລີຍເນາະ. ໂອ້ ຊ້າແທ້. ຄອຍເບດເລີຍວ່າເຂົ້າແລ້ວບໍ່? ຄອຍ ບິດຄອຍ ແລນດິງຮຽບຮ້ອຍເນາະ. ເອົາ ເຂົ້າຮຽບຮ້ອຍເນາະ. ເອົາ ສະແດງວ່າຍັງຈ່າຍປົກກະຕິເນາະ. ໃຜສົນໃຈກໍສາມາດສະໝັກໄດ້ເດີ, ລິງສະໝັກຢູ່ໃຕ້ຄລິບນີ້ແຫຼະ. ໃຜສົນໃຈຢາກສະໝັກກໍສະໝັກໄດ້ເນາະ. ລົງທຶນຂັ້ນຕ່ຳມີແຕ່ 70,000 ຊາໂຕຊິ ປະມານ 5 ໂດລາ. ສົນໃຈ.